ຕອນນີ້ມີຢູ່ 20 ຄົນເນາະ. ພວກເຮົາມາເລີ່ມເລີຍ ການປິດ ແລະ ການເປີດບັນຊີຄືນໃໝ່ເນາະ. ຈຸດປະສົງຫຼັກໆຂອງພວກເຮົາກໍຈະເວົ້າເລື່ອງຂອງປິດ ແລະ ເປີດເນາະ, ຕ້ອງມີການປິດກ່ອນເນາະ ແລ້ວຈັ່ງຄ່ອຍມີການເປີດບັນຊີ. ທົບທວນຄືນໜ້ອຍໜຶ່ງເນາະ ກ່ອນຈະດຳເນີນມາຮອດການປິດການເປີດເນາະ, ແມ່ນພວກເຮົາຈະໄດ້ລົງບັນຊີ ວຽກຂອງພວກເຮົາຢູ່ໃນບັນຊີ 5 ນີ້ ແມ່ນເວົ້າເລື່ອງຂອງການປັບປຸງບັນຊີທ້າຍປີແມ່ນບໍ່? ຄືກັນກັບວຽກທີ່ພວກເຮົາໄດ້ເຮັດຜ່ານມາເນາະ. ອັນນີ້ແມ່ນອາຈານທົບທວນຄືນໜ້ອຍໜຶ່ງເນາະ. ພວກເຮົາເຫັນຕາຕະລາງ Excel ເນາະ? ໂດຍ ເຫັນອາຈານ. ເຫັນແລ້ວເນາະ. ສຳລັບການປິດ ແລະ ເປີດ ກ່ອນຈະກ້າວໄປຫາຕົວນັ້ນ ພວກເຮົາມາທົບທວນຄືນຂັ້ນຕອນໜ້ອຍໜຶ່ງ ເພື່ອໃຫ້ຕໍ່ເນື່ອງກັນເນາະ. ອາຈານຈະໃຫ້ລັກສະນະແບບນີ້ມາເນາະ. ເຮົາຮູ້ຢູ່ແລ້ວວ່າໃບດຸ່ນດ່ຽງກ່ອນປັບປຸງນີ້ແມ່ນໄດ້ມາຈາກບັນດາການບັນທຶກບັນຊີຕະຫຼອດໄລຍະ 1 ປີຜ່ານມາຂອງພວກເຮົາແມ່ນບໍ່? ຕັ້ງແຕ່ການຊື້ການຂາຍ, ການເຮັດທຸລະກຳຕ່າງໆ ຢູ່ໃນປຶ້ມປະຈຳວັນເນາະ, ແລ້ວຜ່ານເບິ່ງບັນຊີໃຫຍ່ເນາະ ຫຼືເອີ້ນວ່າບັນຊີແຍກປະເພດ ແລ້ວຈຶ່ງຜ່ານມາເປັນໃບດຸ່ນດ່ຽງເນາະ. ເຮັດແບບນີ້ໄປເລື້ອຍໆ ເລື້ອຍໆ ຈົນກວ່າຈະຄົບມາຈົນຮອດທ້າຍປີ. ມາຮອດທ້າຍປີ ຍົກຕົວຢ່າງວ່າ ບໍລິສັດດຳເນີນຕັ້ງແຕ່ວັນທີ 1 ເດືອນ 1 ຂອງປີດັ່ງກ່າວເນາະ. ໂອເຄ ອາຈານຫຼົງຫ້ອງແລ້ວເດເນາະ ແຊັດກັບຄະນະຫ້ອງ. ຕົວນີ້ພວກເຮົາມາເບິ່ງຄືນເນາະ ມາເບິ່ງຄືນ ຈົນມາຮອດທ້າຍປີ ພວກເຮົາຈະສັງລວມມາເປັນໃບດຸ່ນດ່ຽງກ່ອນການປັບປຸງ. ໝາຍຄວາມວ່າໃບດຸ່ນດ່ຽງກ່ອນການປັບປຸງຕົວນີ້ແມ່ນລວມທັງໝົດທີ່ຜ່ານມາແຫຼະໝົດປີເນາະ. ຍົກຕົວຢ່າງວ່າອອກຢູ່ເທົ່ານີ້ ແລະ ຢູ່ໃນໂຈດຂອງພວກເຮົາເນາະ ໂຈດຂອງພວກເຮົາຫັ້ນ ມັນຈະມີລາຍການປັບປຸງ ວ່າໃຫ້ເຈົ້າປັບປຸງມີຈັກລາຍການເນາະ. ຫຼັງຈາກນັ້ນເຮົາກໍເອົາລາຍການປັບປຸງດັ່ງກ່າວມາບັນທຶກເຂົ້າປຶ້ມບັນຊີປະຈຳວັນເນາະ ແມ່ນບໍ່? ເປັນປຶ້ມບັນທຶກບັນຊີປະຈຳວັນກ່ຽວກັບການປັບປຸງເນາະ. ແນ່ນອນວ່າໃນກໍລະນີປັບປຸງນີ້ນະ ໃນຄຳຖາມຈະບໍ່ໄດ້ໃຫ້ຄົບ. ຕົວຢ່າງເຊັ່ນ ຄຳຖາມມີຫົກຂໍ້ ແຕ່ຄຳຕອບຂອງມັນມີເຈັດຂໍ້ ແບບຊີ້ນະ. ອັນນີ້ແມ່ນວຽກບ້ານທີ 3 ເດ້ນີ້ ທີ່ອາຈານໃຫ້ພວກເຮົາເຮັດເນາະ. ອັນນີ້ແມ່ນຄຳຕອບຂອງບ້ານທີ 3 ເນາະ. ຄຳຕອບຈະມີຢູ່ເຈັດລາຍການ ເນື່ອງຈາກວ່າລາຍການທີ 7 ນີ້ແມ່ນລາຍການປັບປຸງສະເພາະແຕ່ບັນຊີສ່ວນຫຼຸດເນາະ, ສ່ວນຫຼຸດທີ່ໄດ້ຮັບບໍ ສ່ວນຫຼຸດທີ່ໄດ້ໃຫ້ບໍ. ອັນນີ້ພວກເຮົາຈະຕ້ອງໄດ້ມີການປັບປຸງເນາະ, ມີການປັບປຸງ. ໂອເຄ ບາດນີ້ພວກເຮົາມາເບິ່ງ ຫຼັງຈາກປັບປຸງໂຕນີ້ແລ້ວ ເຮົາເຮັດຫຍັງບາດນີ້? ວຽກຂອງພວກເຮົາ ສ້າງໃບດຸ່ນດ່ຽງຫຼັງການປັບປຸງ ແມ່ນບໍ່? ໂດຍການເອົາໃບດຸ່ນດ່ຽງກ່ອນປັບປຸງເມື່ອກີ້ນີ້ເນາະ ທີ່ອາຈານໃຫ້ນີ້ ແລ້ວເອົາມາຜ່ານລາຍການປັບປຸງ. ເຊິ່ງລາຍການປັບປຸງນີ້ກໍແມ່ນລາຍການທີ່ເກີດຂຶ້ນຢູ່ໃນປຶ້ມບັນຊີປະຈຳວັນໂຕນີ້ແຫຼະ. ອັນໃດຈຸດນີ້ ອັນໃດຈຸດນີ້ ເຮົາໄປປັບປຸງເນາະ ແລ້ວຈຶ່ງຄ່ອຍໄປໄລ່ລຽງຊອກຫາອອກມາເນາະ. ອັນນີ້ແມ່ນເປັນຫຼັງການປັບປຸງ. ຫຼັງຈາກແລ້ວ ຫຼັງການປັບປຸງແລ້ວ ບາດນີ້ເຮັດຫຍັງຕໍ່ບາດນີ້ນະ? ມາສັງລວມແມ່ນບໍ່? ມາສັງລວມລາຍຮັບລາຍຈ່າຍ ຮັບມີເທົ່າໃດ ຈ່າຍມີເທົ່າໃດ ຈຶ່ງຊິຮູ້ວ່າກຳໄລ ຫຼື ຂາດທຶນໃນຮອບນີ້ເນາະ. ຫຼັງຈາກຂຽນລົງໄປແລ້ວເນາະ ສັງລວມລົງໄປແລ້ວ ເອົາບັນດາພວກລາຍຮັບລາຍຈ່າຍດັ່ງກ່າວນີ້ໄປບັນທຶກເຂົ້າປະຈຳວັນ ໂດຍໃຊ້ເປັນການສະສາງເນາະ ສະສາງບັນຊີ 67 ຫຼືວ່າສະສາງບັນຊີລາຍຮັບລາຍຈ່າຍເນາະ. ໃນເວລານີ້ ໃນກໍລະນີນີ້ແມ່ນຂາດທຶນເນາະ ຕົວຢ່າງທີ 3 ແລ້ວນະ ວຽກບ້ານທີ 3 ນະ ຂາດທຶນ. ສະນັ້ນເມື່ອຂາດທຶນ ເຮົາຈະລົງເປັນ 339 ເນາະ. 339 ຕົວນີ້ຈະຄູ່ກັນກັບບັນດາຫົກເນາະ ຫົກອີ່ຫຍັງ ລຽງລົງມາຕາມລຳດັບເນາະ ແລະ ຫຼັງຈາກນັ້ນກໍເຈັດຕົວນີ້ເນາະ ຈະຄູ່ກັບ 339 ຕົວນີ້ ເພື່ອເຮັດໃຫ້ຫົກ ແລະ ເຈັດຕັດກັນໄປເລີຍ ສະສາງກັນໄປເລີຍເນາະ. ແລ້ວບາດນີ້ມາສັງເກດເບິ່ງ 339 ມີທັງເບື້ອງໜີ້ 346 ແລະ ມີທັງເບື້ອງມີ 219 ເປັນແນວໃດ? ມ ມັນກໍຈະເຮັດໃຫ້ຍອດເຫຼືອຂອງ 339 ນີ້ເນາະ ຈະຍັງເຫຼືອຢູ່ເທົ່າໃດ? 100 ປາຍເນາະ ເອົາມາລົບກັນຈະເຫຼືອຢູ່ 127 ໝາຍຄວາມວ່າຂາດທຶນ. ຫຼັງຈາກນັ້ນບາດນີ້ ຫຼັງຈາກເຈົ້າໄດ້ບັນທຶກສະສາງ 67 ແລ້ວເນາະ ຈຶ່ງເອົາລາຍການສະສາງໂຕນີ້ຢູ່ໃນນີ້ນະ ຈົດໜີ້ບັນຊີ 339 ຈົດໜີ້ບັນຊີ 6 ຈົດໜີ້ບັນຊີ 7 ຈົດໜີ້ 339 ນີ້ເນາະ ໄປຫຍັງ? ໄປສ້າງໃບດຸ່ນດ່ຽງຫຼັງການກວດນັບເນາະ ເຮົາເອີ້ນວ່າໃບດຸ່ນດ່ຽງຫຼັງການກວດນັບ ແມ່ນບໍ່? ຫຼັງຈາກໄດ້ໃບດຸ່ນດ່ຽງຫຼັງການກວດນັບແລ້ວ ບາດນີ້ນະເນາະ ຈຶ່ງເອົາໃບດຸ່ນດ່ຽງຫຼັງການກວດນັບນີ້ໄປເຮັດບັນດາເອກະສານຕ່າງໆເນາະ ຕໍ່ໄປໄດ້. ບາດນີ້ອາຈານຊິບອກວ່າ ໃບດຸ່ນດ່ຽງຫຼັງການກວດນັບນີ້ນະເນາະ ໝາຍຄວາມວ່າມັນສາມາດເອົາໄປປິດບັນຊີ ເພາະວ່າໃນການປິດບັນຊີນີ້ແມ່ນເຂົາເຈົ້າຈະເບິ່ງໃບຍອດຂອງຫຼັງການກວດນັບນີ້ແຫຼະ ຫຼັງຜົນໄດ້ຮັບນີ້ແຫຼະເນາະ ນີ້ແຫຼະ ເອົາໂຕນີ້ແຫຼະໄປປິດນະ ເອົາໄປປິດ ເອົາໄປເປີດນະເນາະ. ອັນນັ້ນແມ່ນວຽກອັນທີໜຶ່ງ ວຽກອັນກ່ອນທີ່ຈະໄປປິດໄປເປີດຫັ້ນເນາະ ແມ່ນເຂົາເຈົ້າຈະເອົາພວກນີ້ນີ້ໄປສ້າງຕໍ່ ກໍຄືໄປສ້າງບັນດາເອກະສານລາຍງານການເງິນເນາະ. ເອກະສານລາຍງານການເງິນມີໃບໃດແດ່ທີ່ຈະສ້າງຢູ່ໃນນີ້ນີ້ເນາະ? ມັນກໍຈະມີຫຍັງ? ໃບລາຍງານຜົນດຳເນີນງານແມ່ນບໍ່? ກໍເອົາຈາກໂຕນີ້ແຫຼະ ຫຼັງກວດນັບນີ້ໄປສ້າງໃບລາຍງານຜົນດຳເນີນງານເນາະ. ໃບລາຍງານເນາະ ໃບລາຍງານຖານະທາງການເງິນເບື້ອງຊັບສິນ ກໍເອົາຈາກໃບດຸ່ນດ່ຽງຫຼັງການກວດນັບຫັ້ນມາໃສ່ເນາະ. ເບື້ອງໜີ້ສິນກໍເຊັ່ນດຽວກັນເນາະ. ສະນັ້ນແລ້ວນີ້ນະ ໝາຍຄວາມວ່າເມື່ອອະທິບາຍມາຮອດຈຸດນີ້ນີ້ນະ ອາຈານຢາກໃຫ້ພວກເຮົາມາເບິ່ງໂຕນີ້ເນາະ ໃບດຸ່ນດ່ຽງຫຼັງການກວດນັບນີ້ ນີ້ ໃຫ້ພວກເຮົາມາເບິ່ງໃບນີ້. ສະນັ້ນຢູ່ໃນບົດຝຶກຫັດ ອາຈານກໍເລີຍເອົາແຕ່ໃບດຸ່ນດ່ຽງຫຼັງການກວດນັບໂຕນີ້ນີ້ ເພື່ອໄປໃຫ້ພວກເຮົາສືບຕໍ່ໃນການປິດ ແລະ ເປີດບັນຊີປີໃໝ່ເນາະ ນະ ມັນເປັນທີ່ມາຂອງມັນ. ສະນັ້ນແລ້ວ ອາຈານກໍເລີຍເອົາຈາກຂໍ້ມູນໂຕນີ້ນີ້ໄປໃຫ້ພວກເຮົາເຮັດຢູ່ໃນບົດຝຶກຫັດເນາະ ພວກເຮົາຈະເຮັດຢູ່ໃນບົດຝຶກຫັດ ບໍ່ໄດ້ເນາະ. ອັນນັ້ນແມ່ນບົດຮຽນຂອງພວກເຮົາ ມັນຈະເປັນລັກສະນະແບບນັ້ນເນາະ ຕໍ່ເນື່ອງກັນ. ໂອເຄ ເຫັນໜ້າຈໍຢູ່ເນາະ? ເຫັນຢູ່ບໍ່? ໂດຍ ເຫັນອາຈານ. ເຫັນຢູ່ອາຈານ. ໂອເຄ ຈຸດປະສົງແມ່ນໃຫ້ພວກເຮົາສາມາດຮູ້ຈຳແນກໃນເລື່ອງຂອງການປິດການເປີດໄດ້ເນາະ ການປິດການເປີດບັນຊີຂອງວິສາຫະກິດເນາະ. ໄປເບິ່ງສາກ່ອນ. ມື້ກີ້ນີ້ອາຈານໄດ້ອະທິບາຍໄປແລ້ວວ່າ ພາຍຫຼັງທີ່ເຮົາໄດ້ສ້າງໃບດຸ່ນດ່ຽງຫຼັງການຊຳລະສະສາງ ວ່າຫຼັງຜົນໄດ້ຮັບແມ່ນບໍ່? ແມ່ນເຮົາຈະເອົາໂຕນັ້ນຫັ້ນແຫຼະມາຫຍັງເນາະ ມາສັງລວມເບິ່ງວ່າອັນໃດທີ່ມີຍອດເຫຼືອຢູ່ເບື້ອງນີ້ ອັນໃດທີ່ມີຍອດເຫຼືອຢູ່ເບື້ອງນີ້ ເອົາສະເພາະແຕ່ຍອດເຫຼືອເນາະ ເອົາສະເພາະແຕ່ຍອດເຫຼືອ ກະຈະບັນທຶກເນາະ ແຍກຕ່າງຫາກເນາະ. ສະນັ້ນແລ້ວນີ້ນະເນາະ ເມື່ອບັນທຶກລັກສະນະແບບນັ້ນ ພວກເຮົາມາເບິ່ງວ່າການປິດແລະເປີດນີ້ນະ ເຂົາເຈົ້າຊິເຮັດແນວໃດເນາະ. ເວົ້າເຖິງການປິດເປັນກຸ່ມກ່ອນ ແລ້ວກະການເປີດເນາະ ປິດແລະເປີດ. ໃນນີ້ອາຈານຈະແຍກເປັນ ເພື່ອໃຫ້ເຂົ້າໃຈຢ່າງຕໍ່ເນື່ອງ ອາຈານຈະແຍກເປັນ ແມ່ນຫຍັງເກາະ ເປັນປະເພດເນາະ ຂອງເອກະສານເນາະ ຈະບໍ່ເວົ້າເປັນລາຍການວ່າເຮົາຊິປິດຫຼືຊິເປີດ ປິດກັບເປີດຊິເວົ້າຄວບກັນໄປເລີຍເນາະ. ແຕ່ວ່າໃນນີ້ນີ້ ຢາກໃຫ້ຊາບວ່າ ພວກເຮົາຈະເວົ້າເຖິງສອງບັນຫາເນາະ ສອງບັນຫາໃນທີ່ນີ້ ມີຫຍັງແດ່ ສອງບັນຫາໃນທີ່ນີ້? ໂອເຄ. ເດີ ສອງບັນຫາທີ່ພວກເຮົາຈະເວົ້າເຖິງເນາະ ກໍຈະເວົ້າເລື່ອງຂອງການປິດບັນຊີເນາະ ການປິດບັນຊີປະຈຳປີ. ເຂົາເຈົ້າປິດໃນວັນທີເທົ່າໃດໂຕນີ້? 31 ເດືອນ 12. 31 ເດືອນ 12 ຂອງປີ ຕົວຢ່າງວ່າຂອງປີ N ເນາະ. ລາຍການທີ່ເຂົາເຈົ້າຈະດຳເນີນການປິດເນາະ ມີລາຍການທີໜຶ່ງ ລາຍການທີໜຶ່ງແມ່ນປຶ້ມ ບັນຊີປະຈຳວັນ. ອັນທີສອງເນາະ ແມ່ນບັນຊີແຍກປະເພດ. ແມ່ນຫຍັງຕິ? ແມ່ນບໍ່? ໜ້າຈໍສີຂາວເນາະ ແລະ ອັນທີສອງເນາະ ອັນທີໜຶ່ງແມ່ນຈະເວົ້າເລື່ອງຂອງການປິດບັນຊີເນາະ ການປິດບັນຊີ ຈະມີປຶ້ມບັນຊີປະຈຳວັນ ກັບວຽກທີສອງແມ່ນເນາະ ປຶ້ມບັນຊີແຍກປະເພດເນາະ ບັນຊີປະຈຳວັນກັບບັນຊີແຍກປະເພດ. ອັນທີສອງ ບາດນີ້ ວຽກທີສອງຂອງພວກເຮົາກໍຄືມີວຽກເປີດບັນຊີຄືນໃໝ່. ຕົວນີ້ເຮົາຈະເປີດໃນວັນທີເທົ່າໃດຕົວນີ້? ໃນວັນທີ ວັນທີ 1 ເດືອນ 1 ຂອງເດືອນ 1 ແລະ ຂອງປີຕໍ່ມາເນາະ ຂອງປີຕໍ່ມາ. ອັນນີ້ແມ່ນວຽກຂອງພວກເຮົາເນາະ ແລ້ວກໍຍັງມີສອງອັນຄືເກົ່າຢູ່ໃນນີ້ ກໍຄື ໜຶ່ງ ກໍຄືເປັນພວກເຮົາເວົ້າເລື່ອງຂອງການ ໜຶ່ງນີ້ເນາະ ແມ່ນການເປີດປຶ້ມບັນຊີປະຈຳວັນເນາະ. ອັນທີສອງລະແມ່ນປຶ້ມບັນຊີແຍກປະເພດເນາະ. ອັນນີ້ແມ່ນວຽກຂອງພວກເຮົາ ແຕ່ວ່າໃນນີ້ນີ້ອາຈານຈະເຮັດເປັນລັກສະນະແບບນີ້ ມັນເວົ້າເຖິງການປິດເປີດນີ້ ມັນຕ້ອງເວົ້າຄູ່ກັນໄປເລີຍ ປິດຈາກຕົວນີ້ໄປເປີດແນວໃດ. ສະນັ້ນອາຈານຈະເວົ້າປະເດັນທີໜຶ່ງເນາະ ກໍຄືການປິດ ແລະ ການເປີດປຶ້ມບັນຊີປະຈຳວັນນີ້ໄປພ້ອມກັນເນາະ. ອັນນ່າ ສອງ ຈຶ່ງຄ່ອຍໄປເວົ້າເລື່ອງຂອງບັນຊີແຍກປະເພດເນາະ. ສອງອັນນີ້ຢາກເວົ້າອັນໃດກ່ອນກໍໄດ້ ທີ່ຈິງບໍ່ມີບັນຫາຫຍັງ ແຕ່ຄວາມໝາຍກໍຄືເວລາເຮົາເວົ້າເນາະ ເຮົາຈະຕ້ອງໄດ້ໄປຄູ່ກັນ ກໍຄືຖ້າປິດຕົວນີ້ກໍຕ້ອງເປີດຕົວນີ້ເນາະ ຖ້າປິດຕົວນີ້ກໍຕ້ອງເປີດຢູ່ນີ້ເລີຍ ຄວາມໝາຍເນາະ. ພວກເຮົາໄປເບິ່ງວິທີ ອັນນີ້ແມ່ນພາບລວມຂອງບົດຮຽນ. ສະນັ້ນຢູ່ໃນນີ້ນີ້ ພວກເຮົາເບິ່ງຢູ່ໃນສະໄລເນາະ ຢູ່ໃນສະໄລທີ່ອາຈານໄດ້ສົ່ງກ່ອນໃຫ້ ກ່ອນໜ້ານັ້ນ ຈະເປັນເນາະ ການປິດບັນຊີຂອງປຶ້ມບັນຊີໃຫຍ່ກ່ອນເນາະ ຂອງບັນດາປຶ້ມບັນຊີໃຫຍ່ ເປັນວຽກທີ່ວ່າເຂົາເຈົ້າຈະແບບໃຊ້ເວລາດົນໆເນາະ ວຽກນີ້ນະ. ເພາະວ່າຫຍັງ? ບັນຊີໃຫຍ່ຂອງພວກເຮົາຫັ້ນນະ ກໍຄືບັນຊີແຕ່ລະປະເພດເນາະ ຫຼືເອີ້ນວ່າບັນຊີແຍກປະເພດຫັ້ນແຫຼະ. ເຫັນບໍ່? ພວກເຮົາເຫັນໃບດຸ່ນດ່ຽງບໍ່? ໃບດຸ່ນດ່ຽງຈະມີ 1011 1021 ອີ່ຫຍັງລົງມາ ລົງມາຈົນຮອດບັນຊີປະເພດ 4 ເນາະ ແຕ່ວ່າ 6 ກັບ 7 ຈະບໍ່ມີຍອດເຫຼືອແລ້ວ ສະນັ້ນ 6 ກັບ 7 ຈະບໍ່ໄດ້ຖືກຂຽນຢູ່ໃນນີ້ ໂອເຄເນາະ. ເຂົາເຈົ້າຈະນຳປິດບັນດາບັນຊີທີ່ວ່າມັນມີຍອດເຫຼືອໃນໃບດຸ່ນດ່ຽງຫັ້ນນະ ທຸກອັນເລີຍເນາະ ທຸກອັນເລີຍ ມີຢູ່ 40 ບັນຊີກໍຕ້ອງ 40 ເທື່ອໃນການປິດ. ສະນັ້ນວຽກນີ້ຄ່ອນຂ້າງຈະໃຊ້ເວລາເນາະ ແຕ່ຖາມວ່າຍາກບໍ່? ບໍ່ຍາກ ຕົວນີ້ເນາະ. ພວກເຮົາເບິ່ງເນາະ ສະນັ້ນຕົວນີ້ນີ້ມີໝົດແລ້ວ ອັນນ່າ ເນື້ອໃນອີ່ຫຍັງຕ່າງໆນີ້ນະເນາະ ອາຈານຊິເຂົ້າໄປຫາຕົວຢ່າງເລີຍຊະເນາະ ເນື້ອໃນພວກເຮົາອ່ານເອົາເນາະ. ຕົວຢ່າງ ພວກເຮົາເບິ່ງຕົວນີ້ ພວກເຮົາເບິ່ງຕົວນີ້ ຕົວຢ່າງເນາະ ຕົວຢ່າງ ຕົວຢ່າງເຮົາຈະປິດບັນຊີປະເພດເງິນສົດ. ພວກເຮົາເບິ່ງເດີ ບັນຊີປະເພດເງິນສົດ ພວກເຮົາເຮັດແນວໃດ? ເງິນສົດ ພວກເຮົາຮູ້ວ່າ ແຕ່ລະຄົນເຫັນໜ້າຈໍຢູ່ເນາະ? ເຫັນຢູ່ບໍ່? ໂດຍ ໂດຍ ອາຈານຊິສືບຕໍ່ເລີຍເນາະ. ເງິນສົດເບື້ອງນີ້ ປົກກະຕິແລ້ວມັນຈະມີເບື້ອງນີ້ ເຫັນບໍ່? ມັນຈະມີຍ້ອນຍົກມາ ເຫັນບໍ່? ຍ້ອນຍົກມາ ສັງເກດໄດ້ງ່າຍໆ ຄືມັນຈະຂຽນບໍ່ພຽງກັບໝູ່. ມັນຈະຖືກຂຽນແບບຕ່າງໝູ່ຫັ້ນນະ. ພວກນີ້ເຂົາເອີ້ນວ່າຍ້ອນຍົກມາໂລດແຫຼະເນາະ. ຫຼັກການໃນການຂຽນອັນນີ້ ຫວັງວ່າແຕ່ລະຄົນຄືຊິຍັງຈື່ຢູ່ເນາະ ໃນການຂຽນໂຕນີ້ນີ້ ແຕ່ອາຈານຊິເວົ້າພາບລວມໃຫ້ຟັງເນາະ. ອາດຈະມີຍ້ອນຍົກມາ ຈະມີການເຄື່ອນໄຫວຕ່າງໆ. ສະນັ້ນເວລາປິດບັນຊີເຂົາເຮັດແບບນີ້ ທ້າຍປີຫັ້ນນະ. ໂອເຄ ເງິນສົດເນາະ ເງິນສົດມີເບື້ອງນີ້ 300,000 ບວກ 500,000 ແມ່ນບໍ່? ການເຄື່ອນໄຫວເບື້ອງນີ້ນະ ບໍ່ໄດ້ສົນໃຈດອກວ່າມັນຊິມາແຕ່ໃສ ເພາະວ່າປະຈຳວັນບອກແລ້ວເດ້ວ່າ ຈົດໜີ້ ຈົດໜີ້ອັນໃດເນາະ ອັນນີ້ແມ່ນໄດ້ມາຈາກປະຈຳວັນແລ້ວ. ສະນັ້ນມາຮອດຂັ້ນຕອນນີ້ແມ່ນເຮົາຈະເຮັດຫຍັງບາດນີ້? ເຮົາກໍມາບວກເນາະ ມາບວກເບື້ອງນີ້ມີຫຍັງແດ່ ບວກກັນລົງມາ ເຫັນບໍ່? ສາມອັນນີ້ບວກກັນຈະອອກຢູ່ 820,000 ເນາະ. ຕໍ່ມາບາດນີ້ ເບື້ອງມີ ເບື້ອງມີມີການເຄື່ອນໄຫວຄື 50,000 ກັບ 200,000 ລວມເປັນ 250,000 ເດ້. ເວລາປິດບັນຊີນີ້ນະ ເພິ່ນບອກວ່າໃຫ້ຂຽນສອງເບື້ອງນີ້ນະສະເໝີກັນ ກໍຄືເອົາເບື້ອງທີ່ມັນຫຼາຍເປັນຫຼັກເດ້ ເອົາເບື້ອງທີ່ຫຼາຍເປັນຫຼັກ. ສະນັ້ນເບື້ອງທີ່ຫຼາຍກໍຄືເບື້ອງ 820,000 ເນາະ 820,000 ເບື້ອງມີນີ້ 250,000 ສະແດງວ່າເພື່ອຢາກໃຫ້ມັນດຸ່ນດ່ຽງກັນຢູ່ນີ້ນີ້ ຈະຕ້ອງເອົາຍອດເຫຼືອທີ່ເຫຼືອຈາກ 820,000 ນີ້ນະ ເຫັນບໍ່? ເອົາ 820,000 ລົບ 250,000 ເຫັນບໍ່? ເອົາ 820,000 ລົບ 250,000 ໄດ້ແລ້ວເນາະ ຈະຜິດດ່ຽງກັນຢູ່ 570,000 820,000 ບວກ 250,000 ເນາະ ຈະຜິດດ່ຽງກັນຢູ່ 570,000 ໂອເຄບໍ່? ເນາະ ທີ່ຈິງ 570,000 ນີ້ນະ ແມ່ນຍອດເຫຼືອຈາກ 820,000 ພີ້ໃດ ແມ່ນບໍ່? ແຕ່ເປັນຫຍັງເຮົາບໍ່ຂຽນໄວ້ເບື້ອງນີ້ເນາະ? ຍ້ອນວ່າເວລາປິດບັນຊີນີ້ ເຂົາເຈົ້າຢາກໃຫ້ສອງເບື້ອງນີ້ນະສະເໝີກັນ. ສະນັ້ນເນາະ ໃນການຂຽນອັນຜິດດ່ຽງນີ້ ເຂົາຈະຂຽນໄວ້ເບື້ອງກົງກັນຂ້າມ ຫຼືອາດຈະຂຽນໄວ້ເບື້ອງທີ່ມັນໜ້ອຍກວ່າ ຄວາມໝາຍຫັ້ນນະເນາະ ຂຽນໄວ້ເບື້ອງທີ່ມັນໜ້ອຍກວ່າ ແຕ່ເນື້ອໃນກໍຍັງຄົງຂຽນວ່າຍອດເຫຼືອໜີ້ ຍອດເຫຼືອໜີ້ໝາຍເຖິງ ທີ່ຈິງຂ້ອຍຢູ່ເບື້ອງນີ້ ຄວາມໝາຍຫັ້ນນະ. ພໍເຂົ້າໃຈບໍ່ໂຕນີ້? ໂດຍ. ບາດນີ້ພວກເຮົາລອງມາເບິ່ງໂຕນີ້. ໂອເຄ ມາເບິ່ງໂຕຕໍ່ມາ. ໂຕຕໍ່ມາ ຖ້າບັນຊີໃດທີ່ມີຍອດການເຄື່ອນໄຫວຢູ່ເບື້ອງມີເນາະ ເພີ່ມຂຶ້ນຢູ່ເບື້ອງມີ ເຫັນບໍ່? ພວກເຮົາມາບວກເບື້ອງມີກ່ອນເດີ. 100,000 600,000 ລວມເປັນ 700,000 450,000 150,000 ລວມເປັນ 600,000 700,000 ລົບ 600,000 ຜິດດ່ຽງ ໃຫ້ຂຽນໄວ້ເບື້ອງທີ່ມັນໜ້ອຍກວ່າເນາະ 100,000 ຜິດດ່ຽງ ຂຽນໄວ້ເບື້ອງທີ່ມັນໜ້ອຍກວ່າ 100,000 ແຕ່ເນື້ອໃນຂຽນວ່າມີຍອດເຫຼືອເບື້ອງມີ ເພາະວ່າ 100,000 ຕາມທຳມະດາຕ້ອງຂຽນໄວ້ເບື້ອງມີນີ້ ແມ່ນບໍ່? ແຕ່ເພື່ອເຮັດໃຫ້ສອງເບື້ອງນີ້ເທົ່າກັນ ສະນັ້ນ 100,000 ກໍເລີຍຖືກຂຽນໄວ້ເບື້ອງກົງກັນຂ້າມ ຫຼືເບື້ອງທີ່ມັນໜ້ອຍກວ່າ ເລີຍເຮັດໃຫ້ສອງເບື້ອງນີ້ບວກກັນອອກມາ 700,000 ອັນນີ້ 700,000 ເດ້ ສະເໝີກັນເນາະ ມັນຈະມີຍອດເຫຼືອສູນ ຄວາມໝາຍເນາະເດ້ ປິດເນາະ ປິດບັນຊີ. ໂອເຄບໍ່ໂຕນີ້ນະ? ເນາະ ອັນນີ້ແມ່ນເຮັດໃນຮູບແບບຂອງບັນຊີຕົວ T ເນາະ ບັນຊີຕົວ T ຫຼືວ່າບັນຊີຕົວເຕ້ໃນເມື່ອກ່ອນທີ່ເຂົາເຈົ້າມັກເວົ້າກັນເນາະ ມັນຈະເປັນບັນຊີແຍກປະເພດກໍແມ່ນຊື່ເພິ່ນ ບັນຊີໃຫຍ່ກໍແມ່ນຊື່ເພິ່ນ ບັນຊີຕົວເຕ້ກໍແມ່ນຊື່ເພິ່ນ ຄວາມໝາຍຫັ້ນນະເນາະ ມັນໝາຍເຖິງການແຍກປະເພດຂອງບັນຊີ. ເອົາ ຖ້າຫາກວ່າເຮົາສະແດງໃນຮູບແບບຂອງຕາຕະລາງບາດນີ້ເນາະ ວິທີສະແດງສ່ວນຫຼາຍແລ້ວນີ້ ຢູ່ໃນການເຮັດວຽກຕົວຈິງ ເຂົາເຈົ້າຈະບໍ່ເຮັດແບບນີ້ເນາະ. ອັນນີ້ແມ່ນສະໄໝແຕ່ກີ້ ແມ່ນເພິ່ນເຮັດບັນຊີດ້ວຍມືຫັ້ນນະ ຂຽນໃສ່ປຶ້ມຫົວໜາໆນະ ແມ່ນເພິ່ນເຮັດຈັ່ງຊີ້ແທ້. ແຕ່ປັດຈຸບັນນີ້ນະເນາະ ຢູ່ໃນຄອມພິວເຕີ ຢູ່ໃນເອກະສານລາຍງານຕ່າງໆ ຈະເປັນຮູບແບບຕາຕະລາງແບບນີ້. ພວກເຮົາເບິ່ງ ເຂົາເຈົ້າຂຽນແນວໃດ ຮູບແບບການຂຽນໃນຕາຕະລາງ ອັນນີ້ພວກເຮົາຮຽນມາໝົດແລ້ວໄດ໋ນີ້ເນາະ ຢູ່ບັນຊີ 2 ບັນຊີ 1 ບັນຊີ 2 ໄດ້ຮຽນຫຼາຍພວກນີ້ນະເນາະ ໜ້າຈະເປັນບັນຊີ 1 ໄດ້ຮຽນຫຼາຍລະ ກ່ຽວກັບຫຼັກການໃນການຂຽນຕ່າງໆ ພວກເຮົາຕ້ອງໄດ້ຈື່ທີ່ໄປທີ່ມາຂອງມັນ ເພາະວ່າເຖິງເຈົ້າຊິບໍ່ໄດ້ຂຽນເອງກໍຕາມ ເວລາປຣິ້ນອອກມາຈາກໂປຣແກຣມ ເຈົ້າຕ້ອງຮູ້ ຕ້ອງເຂົ້າໃຈວ່າ ໂອເຄ ຕົວເລກມັນມາຈາກໃສເນາະ. ຕົວຢ່າງຖ້າເປັນຕາຕະລາງຈະເປັນລັກສະນະເນາະ ນີ້ເດີ ເລກໝາຍບັນຊີຢູ່ນີ້ເດີ ນີ້ເລກໝາຍບັນຊີເນາະ ເລກໝາຍບັນຊີເງິນສົດເນາະ ກໍຂຽນອະທິບາຍເປັນພາສາລາວ ເລກໝາຍເນາະ ເຫັນບໍ່? ເມື່ອກີ້ນີ້ຕົວເຕ້ຈື່ບໍ່? ເງິນສົດບອກວ່າມີຍອດຍົກມາ 300,000 ເນາະ ໂອເຄ ຍອດຍົກມາ 300,000 ຂ້ອຍກໍຂຽນໄວ້ 300,000 ເນາະ. ເງິນສົດນີ້ແມ່ນຊັບສິນ ຊັບສິນເວລາມັນເພີ່ມຈະເພີ່ມຂຶ້ນເບື້ອງນີ້ແມ່ນບໍ່? ເວລາມັນຫຼຸດຈະຫຼຸດລົງເບື້ອງມີ. ຍອດເຫຼືອຈະຕ້ອງຖືກຂຽນໄວ້ເບື້ອງນີ້ສະເໝີເນາະ ຖືກຂຽນໄວ້ເບື້ອງທີ່ມັນເພີ່ມສະເໝີ. ອັນນີ້ແມ່ນຫຼັກການ ກໍຍັງຄົງເປັນຫຼັກການຕາຍຕົວຄືເກົ່າ. ຂົ້າໃຈເນາະ? ໃຫ້ຈື່ຫຼັກການເດີ. ແລ້ວພວກເຮົາຊິຄິດອອກວ່າເຮົາຕ້ອງເຮັດແນວໃດ. ບັດນີ້ຕໍ່ມາ ບັດນີ້ຈະມີຍອດລົງມາ 300,000 ລະ. ບັດນີ້ຮັບຈາກການຂາຍສິນຄ້າ ເຫັນບໍ່? ຄັນວ່າເປັນປະເພດພວກຕາຕະລາງນີ້ນະ ຈະມີອັນ ເຂົາເຈົ້າເອີ້ນວ່າຫຍັງ? ຕາຕະລາງນີ້ຈະເຮັດໃຫ້ເຮົາຮູ້ທີ່ໄປທີ່ມາວ່າ 500,000 ໂຕນີ້ມາຈາກໃສ, 20,000 ໂຕນີ້ມາຈາກໃສເນາະ. ສະນັ້ນລາຍຮັບຈາກການຂາຍໂຕນີ້ນີ້ ເຫັນບໍ່? 500,000 ເຮັດໃຫ້ເງິນຂອງເຮົາເພີ່ມຂຶ້ນ. ເຮົາກໍເລີຍເອົາ 300,000 ບວກ 500,000 ເນາະ, 500,000 ຈຸດເບື້ອງນີ້ ຂຽນໄວ້ເປັນ 800,000 ເຫັນບໍ່? 800,000. ຕໍ່ມາບາດນີ້ເນາະ, ຕໍ່ມາຮັບເງິນຈາກລູກຄ້າອີກ 20,000 ເນາະ, 800,000 ບວກ 20,000 ລວມເປັນ 820,000. ຕໍ່ມາຈ່າຍຄ່າໄຟ, ຄຳວ່າຈ່າຍສະແດງວ່າເງິນຂອງເຮົາຫຼຸດລົງ. ໂອເຄເນາະ, 820,000 ເຫັນບໍ່? ລົບ 50,000 ຍັງເຫຼືອຢູ່ເທົ່ານີ້ ເຫັນບໍ່? ແລ້ວກໍມາລົບ 200,000 ຍັງເຫຼືອຢູ່ 570,000. ອັນນີ້ແມ່ນເຂົາເຈົ້າເຮັດໄປເທື່ອລະໂຕເນາະ, ສະນັ້ນເງິນຈະມີຍອດເຫຼືອຢູ່ 570,000. ບາດນີ້ເຂົາເຈົ້າຈະມາລວມເອົາສາມອັນນີ້ລວມກັນ ເຫັນບໍ່? 820,000. ສອງອັນນີ້ລວມກັນຈະອອກຢູ່ 250,000. 820,000 ລົບ 250,000 ຜິດດ່ຽງຢູ່ 570,000 ເນາະ. ລວມຍອດບາດນີ້ ໂຕນີ້ກໍ 820,000 ຄືເກົ່າ, ໂຕນີ້ບວກກັນອອກມາ 820,000 ເນາະ. ລວມຍອດໂຕນີ້ບໍ່ໄດ້ລວມລົງມາເດ້ເນາະ, ແຕ່ເຮົາຈະເອົາຍອດເຫຼືອສຸດທ້າຍຂຽນລົງມາແບບນີ້ ໂອເຄບໍ່? ພວກເຮົາເບິ່ງແບບເອົາກໍໄດ້ເນາະ. ບາດນີ້ພວກເຮົາຈື່ແລ້ວເນາະວ່າມັນມີຍອດເຫຼືອຢູ່ເບື້ອງໃດ. ນີ້ເດ ເຫັນບໍ່? ຍອດເຫຼືອຢູ່ເບື້ອງນີ້, ແຕ່ເວລາຂຽນຫັ້ນນະ ມັນຖືກຂຽນໄປໄວ້ເບື້ອງນີ້ ເພື່ອເຮັດໃຫ້ຈຳນວນເງິນໂຕນີ້ບວກກັນ ແລ້ວອອກມາເປັນໂຕນີ້ດຸ່ນດ່ຽງກັນເນາະ, ດຸ່ນດ່ຽງກັນ. ໂອເຄເນາະ, ປິດເນາະ, ອັນນີ້ແມ່ນການປິດບັນຊີຢູ່ປຶ້ມປະຈຳວັນ, ຢູ່ປຶ້ມແຍກປະເພດເນາະ, ການປິດບັນຊີຢູ່ບັນຊີແຍກປະເພດ. ບາດນີ້ພວກເຮົາມາສືບຕໍ່ເນາະ, ບາດນີ້ພວກເຮົາມາສືບຕໍ່. ຫຼັງຈາກເຈົ້າປິດແລ້ວເນາະ, ບາດນີ້ມາເປີດຄືນໃໝ່ ເຫັນບໍ່? ຖ້າເປີດບັນຊີຄືນໃໝ່ ກໍພຽງແຕ່ເອົາຍອດເຫຼືອນະ ມາຂຽນໃຫ້ມັນຖືກເບື້ອງ. ຖ້າເປັນຕົວ T ຫຼືຕົວເຕ້ນີ້ ເມື່ອກີ້ນີ້ບອກວ່າຍອດເຫຼືອເບື້ອງນີ້ເນາະ ກໍຂຽນໄວ້ນີ້, ນີ້ກໍຂຽນໄວ້ນີ້. ສະຫຼຸບງ່າຍໆ ຄືເອົາໃບດຸ່ນດ່ຽງຫຼັງການກວດນັບຫັ້ນນະ ເອົາມາທຽບເນາະ. ຄັນເວລາປິດຫັ້ນນະ ເວລາປິດລະແມ່ນຂຽນມັນໄວ້ກົງກັນຂ້າມ, ເວລາເປີດຫັ້ນນະ ຂຽນມັນໄວ້ຄືກັນກັບໃບດຸ່ນດ່ຽງນີ້. ມັນບອກວ່າບັນຊີໃດເຫຼືອນີ້ເຈົ້າກໍນີ້, ບັນຊີໃດເຫຼືອນີ້ເຈົ້າກໍມີເນາະ. ເອົາ ອັນນີ້ບັນຊີ ຕົວຢ່າງວ່າເປັນຕາຕະລາງ ເຫັນບໍ່? 570,000 ກໍຖືກຂຽນໄວ້ເບື້ອງນີ້. ໂອເຄເນາະ, ໂອເຄ. ບາດນີ້ກັບຄືນມາຫາວຽກທີສອງ, ໝົດແລ້ວໄດ໋ວຽກທີໜຶ່ງ ປິດແລະເປີດບັນຊີແຍກປະເພດເນາະ. ບາດນີ້ວຽກທີສອງຂອງພວກເຮົາແມ່ນການປິດປຶ້ມປະຈຳວັນ. ປິດປຶ້ມປະຈຳວັນ ເຂົາເຈົ້າເຮັດແນວໃດ? ປິດປຶ້ມປະຈຳວັນ ເຂົາບອກວ່າແມ່ນການອັດປຶ້ມບັນຊີປະຈຳວັນ ມີແຕ່ຕ້ອງໄດ້ລວມຍອດຕົວເລກຂອງທັງສອງຫ້ອງໃນປຶ້ມປະຈຳວັນໃຫ້ເທົ່າກັນ ແລະ ຂີດກ້ອງທັງສອງຈຳນວນຕົວເລກລວມຍອດເປັນສອງຂີດເນາະ, ລວມຍອດຕົວເລກຫັ້ນນະ. ຫຼັງຈາກນັ້ນກໍຂຽນຕົວເລກລວມຍອດເປັນຕົວໜັງສືເນາະ, ສົ່ງລົງບັນຊີເປັນແຕ່ລະລາຍການໄປ ເຫັນບໍ່? ເທົ່ານີ້ຊື່ໆເນາະ, ຄືເກົ່າ ປະຈຳວັນບໍ່ໄດ້ເຮັດຫຍັງ. ມີແຕ່ຂຽນຕົວນີ້ລົງມາ ເຫັນບໍ່? ຕົວຢ່າງວ່າລວມເນາະ, ລວມອອກເທົ່າໃດເນາະ, ລວມອອກເທົ່າໃດ ຂຽນພວກນັ້ນຫັ້ນແຫຼະລົງມາ, ຂຽນມາໃສ່ປະຈຳວັນເນາະ, ລວມອອກເທົ່ານີ້. ໂອເຄ ລວມຍອດເນາະ, ລວມຍອດ 12,800,000 ເຂົາເຈົ້າກໍຂຽນ 12,800,000 ໃສ່ເນາະ. ບາດເປີດ ບາດນີ້ເຮັດແນວໃດ? ບາດເປີດ ບາດເປີດເຮັດແນວໃດ? ມີສອງວິທີເນາະ. ວິທີທີໜຶ່ງ ລວມຍອດເຫຼືອເນາະ, ລວມຍອດບັນຊີຍອດເຫຼືອທ້າຍປີຢູ່ໃນໃບດຸ່ນດ່ຽງເນາະ, ພາຍຫຼັງການສະສາງຫັ້ນເນາະ, ເປັນການ ແລະ ອັດບັນຊີທ້າຍປີເນາະ ໃນວັນທີ 31 ເດືອນ 12 ໃສ່ເນາະ. ຫຼືວິທີທີສອງ ອັນນີ້ແມ່ນເອົາແຕ່ລວມຍອດຊື່ໆເດີ, ເອົາແຕ່ລວມຍອດ ບໍ່ໄດ້ເອົາທັງໝົດ. ແຕ່ສ່ວນຫຼາຍເຂົາເຈົ້າມັກຈະໃຊ້ວິທີທີສອງນີ້. ວິທີທີສອງແມ່ນເອົາລາຍລະອຽດ ເນາະ. ລາຍການເປີດບັນຊີປະຈຳວັນແມ່ນໄດ້ຈົດທຸກໆບັນຊີ ບໍ່ເອົາແຕ່ສະເພາະລວມຍອດ ທຸກໆບັນຊີທີ່ມີຍອດເຫຼືອໜີ້. ແມ່ນຫຍັງ? ທຸກໆບັນຊີທີ່ມີຍອດເຫຼືອໜີ້. ເບິ່ງແມວນີ້ເລີຍ. ອໍ ບໍ່ວົນ ບໍ່ວົນປ້າ. ໂອເຄ ແມ່ນ ສ່ວນຫຼາຍແລ້ວເຂົາເຈົ້າມັກຈະໃຊ້ວິທີນີ້ເນາະ ເພາະວ່າວິທີນີ້ຈະບອກລາຍລະອຽດທັງໝົດຫັ້ນນະເນາະ ວ່າບັນຊີໃດຈົດໜີ້ ບັນຊີໃດຈົດມີເນາະ. ອັນໂຕນີ້ຈົດໜີ້ຈົດມີກໍບໍ່ຍາກເນາະ ແມ່ນພວກເຮົາເອົາໄປຕາມໃບດຸ່ນດ່ຽງຫຼັງການກວດນັບຫັ້ນໃສ່ ແລ້ວກໍແລ້ວເນາະ. ແຕ່ບາດນີ້ ອີກອັນໜຶ່ງທີ່ພວກເຮົາຈະຕ້ອງໄດ້ຄຳນຶງເຖິງຄືໂຕນີ້ ແມ່ນຫຍັງອັນນີ້ ຈື່ຢູ່ຫວາ? ໂຕນີ້ນີ້ອາຈານບໍ່ກັງວົນເດີ້ ເພາະວ່າພວກເຮົາຈະເອົາໄດ້ຈາກໃບດຸ່ນດ່ຽງຫຼັງການກວດນັບແມ່ນບໍ່? ບັນຊີໃດເຫຼືອໜີ້ ບັນຊີໃດເຫຼືອມີ ມັນບອກຢູ່ໃນນັ້ນແມ່ນບໍ່? ເນາະ ແຕ່ອາຈານກັງວົນແມ່ນໂຕນີ້ ເຫັນບໍ່? ໂຕນີ້ແມ່ນຫຍັງ? ໂຕນີ້ພວກເຮົາຍັງຈື່ຢູ່ບໍ່? ແມ່ນຫຍັງ? ຫື? ມີໃຜຈື່ບໍ່? ໄດ້ຍິນເອົາສຽງລົງ ສຽງລົງອີກ Be quiet. ມີຄົນຈື່ບໍ່ໂຕນີ້? ຜ່ານບັນຊີປີ້ນກັບຄືນ ພວກເຮົາຈື່ບໍ່? ຕົວຢ່າງເຊັ່ນວ່າ ພວກເຮົາມີບໍ່ຄ່າເຊົ່າຈ່າຍລ່ວງໜ້າ? ຕອນພວກເຮົາຮຽນຫັ້ນນະ ມັນມີການປີ້ນກັບບັນຊີ ເຫັນບໍ່? ເວລາເຮົາຮຽນຫັ້ນ ເຮົາຮຽນໝົດເນາະ ທັງໝົດຂັ້ນຕອນວ່າ ໂອເຄເນາະ ການຈ່າຍ ຈ່າຍແນວນີ້ ທ້າຍປີ ມີການປັບປຸງບັນຊີແບບນີ້ ແລ້ວປີຕໍ່ມາເຮັດແນວໃດ? ຄວາມໝາຍຫັ້ນນະເນາະ ມີການປີ້ນກັບບັນຊີເນາະ ພວກນີ້ນີ້ແມ່ນເຂົາເຈົ້າຈະມາຈົດໃສ່ນີ້ທັງໝົດເນາະ ເປັນຕົ້ນແມ່ນການປີ້ນກັບບັນຊີໃນເວລາເຮົາຈ່າຍລ່ວງໜ້າ ໃນເວລາເຮົາໄລ່ລຽງດອກເບ້ຍທີ່ຍັງບໍ່ຮອດກຳນົດ ເຫັນບໍ່? ມັນຈະມີການປີ້ນກັບບັນຊີ ເຫັນບໍ່? ເນາະ ແລ້ວກະອີ່ຫຍັງທີ່ ໂອເຄເນາະ ມາຮອດນີ້ເປັນຈັ່ງໃດບາດນີ້ເນາະ ມີຄຳຖາມຫຍັງເພີ່ມຕື່ມບໍ່? ປີ້ນກັບບັນຊີ ອັນນີ້ແມ່ນຕົວຢ່າງເດີ ຕົວນີ້ເນາະ ກໍໝົດແຕ່ເທົ່ານີ້ໄດ໋ເນາະ ເພາະວ່າບົດຮຽນຂອງພວກເຮົາບົດສຸດທ້າຍນີ້ມັນຄ່ອນຂ້າງຈະໜ້ອຍເນາະ ຈະໜ້ອຍ ໝົດເນາະ ບໍ່ມີ ມີແຕ່ພວກເຮົາຈະເຮັດຝຶກຫັດເນາະ ແລ້ວກໍເຮັດວຽກບ້ານອີ່ຫຍັງໄປນະ. ມາຮອດນີ້ມີຫຍັງຢາກຖາມເພີ່ມຕື່ມບໍ່? ອັນນ້ອງຢາກຖາມ ມັນໂຕປີ້ນກັບບັນຊີເມື່ອກີ້ນີ້ນະ ຖ້າສົມມຸດວ່າຈ່າຍລ່ວງໜ້າແລ້ວ ເຮົາມາປີ້ນຢູ່ໃນລາຍການໂຕນີ້ເລີຍບໍ່ອາຈານ? ແມ່ນ ເພາະວ່າໃນການປີ້ນກັບນີ້ ເຮົາຈະບໍ່ເຮັດຢູ່ໃນວັນທີ 31 ເຮົາບໍ່ມີໂອກາດໄດ້ຂຽນເລີຍ ເຫັນບໍ່? ຜ່ານມາຫັ້ນນະເນາະ ແຕ່ວ່າຢູ່ໃນບົດຮຽນຂອງພວກເຮົາພັດມີ ແມ່ນຫວາ? ພວກເຮົາເຄີຍຮຽນຜ່ານມາ ຕອນຮຽນເຮົາຮຽນຄົບເບິດທຸກອັນເນາະ ຄົບເບິດທຸກອັນເລີຍ ຍ້ອນວ່າມັນຕ້ອງເອົາມາໃຊ້ຢູ່ໃນເວລາເຮົາປິດບັນຊີຕົວນີ້ນີ້ແຫຼະ. ຕົວຢ່າງເນາະ ຕົວຢ່າງທີ່ວ່າພວກເຮົາຮຽນຢູ່ໃນບົດທີເທົ່າໃດ? 18 ເນາະ ວ່າເລື່ອງຂອງການຈັດສັນລາຍຮັບລາຍຈ່າຍ. ຕົວຢ່າງເດີ ການຈັດສັນລາຍຮັບລາຍຈ່າຍ ສົມມຸດວ່າຕົວນີ້ ນີ້ເດ້ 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 ຍັງຈື່ໄດ້ຢູ່ບໍ່? ນີ້ ພວກເຮົາເຫັນສະໄລບໍ່? ບໍ່ ເຫັນເນາະ ໂອເຄ ດຽວ ໂອເຄ ນີ້ ແລ້ວພວກນ້ອງໄປຊອກເບິ່ງຕື່ມເດີວ່າມີລາຍການໃດອີກແດ່ ອາຈານຊິຕົວຢ່າງລາຍການນີ້ເນາະ. ຕົວຢ່າງວ່າໃນການຈ່າຍຄ່າເຊົ່າ ເຫັນບໍ່? ຄ່າເຊົ່ານີ້ເຂົາເຈົ້າລົງຕັ້ງແຕ່ວັນທີ 1 ເດືອນ 10 ພຸ້ນໃດ໋ນີ້ 2013 ແມ່ນບໍ່? ແປັບໜຶ່ງເດີ ໄອວິນເອົາສຽງລົງໜ້ອຍໜຶ່ງ ມັນລົບກວນປ້າ ເອົາສຽງລົງໜ້ອຍໜຶ່ງ. ຫຼານກໍເຝົ້າດີໆ. ໂອເຄເນາະ ອັນນີ້ແມ່ນລົງບັນຊີຄ່າເຊົ່າ ເຫັນບໍ່? ເຂົາເຈົ້າເຊົ່າ ລົງໝົດໂລດຄ່າເຊົ່ານີ້ແມ່ນບໍ່? ແຕ່ໄປຮອດ 31 ເດືອນ 12 ໄດ້ມີການປັບປຸງບັນຊີວ່າ ໂອ້ ຄ່າເຊົ່າທີ່ຈ່າຍລ້ານຫົກຫັ້ນນະ ມັນບໍ່ແມ່ນເດ້ ມັນເປັນຄ່າເຊົ່າສຳລັບເທົ່ານັ້ນເດືອນ ເທົ່ານີ້ເດືອນ ເຂົາຈະບອກມາເນາະ. ສະນັ້ນຄ່າເຊົ່າຂອງປີນີ້ນະ ມີພຽງແຕ່ເທົ່ານັ້ນເທົ່ານີ້ຊີ້ນະ ເຂົາຈະບອກມາ. ໂອເຄ ຄັນຊັ້ນເຮົາກໍຈະເປັນຄ່າເຊົ່າຈ່າຍລ່ວງໜ້າ ເຫັນບໍ່? ເຮົາມີບໍ່ບັນຊີນີ້ລ່ວງໜ້ານີ້? ຖ້າມີ ຢ່າລືມເດີ ວັນທີ 1 ເດືອນ 1 ເຫັນບໍ່? ຜ່ານບັນຊີປິ່ນກັບຄືນ. ນີ້ແຫຼະສິ່ງທີ່ອາຈານຢາກໃຫ້ພວກເຮົາເອົາໄປຂຽນກໍຄືຫຍັງ? ນີ້ ບັນຊີທີ່ເຈົ້າຕ້ອງຂຽນຢູ່ໃນວັນທີ 1 ເດືອນ 1 ນີ້ນະ ແມ່ນໂຕນີ້ ແມ່ນຫວາ? ສະນັ້ນເຈົ້າຕ້ອງໄປນຳຄືນວ່າເນາະ ເຈົ້າຕ້ອງໄປນຳຄືນວ່າ ມັນມີແທ້ບໍ່ບັນຊີນີ້ນີ້ນະ ພວກປະເພດແບບຊີ້ນະ ປັບປຸງນີ້ນະ ສ່ວນຫຼາຍມັນຈະຢູ່ໃນລາຍການປັບປຸງດອກພວກນີ້. ຖ້າມີເຈົ້າກໍປິ່ນກັບຄືນ. ໄດ້ບໍ່ ເວົ້າສ່ຳນີ້? ໂດຍ. ໂອເຄເນາະ. ຜູ້ອື່ນເດ້ ມີຫຍັງຢາກຖາມບໍ່? ເນາະ ພວກເຮົາຄືຊິເຫັນລະເນາະ ຢູ່ໃນວຽກບ້ານຂອງພວກເຮົາ ອາຈານໄດ້ແນບເຂົ້າໄປລະເນາະ. ເອົາຈັ່ງຊີ້ ພວກເຮົາລອງເຮັດວຽກບ້ານຂອງພວກເຮົາກ່ອນເນາະ ເຮັດວຽກບ້ານກ່ອນ ແລ້ວອາດຈະມີຄຳຖາມຢູ່ໃນນີ້ເນາະ ວຽກບ້ານຂອງພວກເຮົາ ຢູ່ໃນ Google Classroom ເນາະ BA 2 ເນາະ ອາຈານໂພສລົງໄປແລ້ວ. ອາຈານໂພສຢູ່ໃນນັ້ນມັນເປັນ classwork ເນາະ ນີ້ເປັນ classwork ເປັນບົດຝຶກຫັດປິດເປີດໂຕນີ້ນີ້ ເຫັນບໍ່? ອາຈານຈະເອົາເປັນ Excel ໃຫ້ເນາະ ເພື່ອບາງຄົນກໍຢາກເຮັດເປັນ Excel ໄປເລີຍ ແລະ ອາຈານຈະແຕ້ມປຶ້ມປະຈຳວັນໃຫ້ພ້ອມ. ສະນັ້ນໃຫ້ພວກເຮົາເຮັດຢູ່ສອງຕາຕະລາງ ສະເພາະແຕ່ປະຈຳວັນເດີ ເພາະບັນຊີໃຫຍ່ມັນມີຫຼາຍໂພດເນາະ ພວກເຮົາຈະບໍ່ແຕ້ມ. ໂອເຄເນາະ ເພາະມັນມີລາຍລະອຽດຫຼາຍຫັ້ນນະ ເນາະ. ໂອເຄ ພໍດີໝົດເວລາໄດ໋ນີ້ເນາະ ຫຼືວ່າຜູ້ໃດມີຫຍັງຢາກຖາມອາຈານເພີ່ມຕື່ມບໍ່? ໂອເຄ ເອົາ ຄັນຖ້າວ່າບໍ່ມີ ໃຫ້ພວກເຮົາສືບຕໍ່ເຮັດຝຶກຫັດກ່ອນເດີ ແລ້ວອາດຈະມີຄຳຖາມ ອາດຈະແຊັດ ອາດຈະຫຍັງເນາະ ຕື່ມກໍໄດ້ເນາະ ໃນໂຕນີ້ນີ້. ບົດນີ້ຈະເປັນບົດງ່າຍເນາະ ບໍ່ມີຫຍັງຫຼາຍ.